ຄົນລາວບ້ານເຮົາມາທຳງານຢູ່ປະເທດໄທ ເພິ່ນວ່າຖືກຫຼອກມາເປັນໜີ້ 50,000 ຊິອອກກໍອອກບໍ່ໄດ້ ຖືກນາຍຈ້າງຍຶດພາສະປອດໄວ້. ທຳງານຢູ່ບ້ານນອກ ລົດກໍບໍ່ຢາກເຂົ້າໄປຮັບເນາະ. ຖ້າເປັນເລື່ອງຈິງນີ້ກໍເປັນເລື່ອງທີ່ໜ້າເຫັນໃຈເນາະທຸກຄົນເນາະ. ຄົນລາວບ້ານເຮົາມາທຳງານແລ້ວຖືກຫຼອກມາແບບນີ້ນະ. ແລ້ວຂ້ອຍຢາກຖາມຄົນທີ່ມີຄວາມຮູ້ວ່າ ການທີ່ນາຍຈ້າງຍຶດພາສະປອດເຮົານີ້ນະ ມັນຜິດກົດໝາຍບໍ່ແມ່ນບໍ່ເນາະ? ມັນໜ້າຊິຜິດກົດໝາຍໃດ໋. ຖ້າວ່າຢາກອອກອີ່ຫຼີ ຢາກໜີແຕ່ຫັ້ນອີ່ຫຼີ ຈຳເປັນອີ່ຫຼີເນາະ ໂທຫາຄົນທີ່ຊ່ອຍເຮົາໄດ້ຫັ້ນແຫຼະເນາະ. ຄົນທີ່ແບບວ່າໂທຫາເອື້ອຍນ້ອງເຮົາກໍໄດ້ ໄປຫາ ໄປແຈ້ງຄວາມ ແຈ້ງຕຳຫຼວດກໍໄດ້. ມັນໜ້າຊິຜິດກົດໝາຍຕິເນາະ ເຮັດແບບນີ້ ຂ້ອຍກໍບໍ່ຮູ້. ຂໍຖາມຄົນທີ່ມີຄວາມຮູ້ໜ່ອຍທຸກຄົນ ວ່ານາຍຈ້າງຍຶດພາສະປອດນີ້ນະ ມັນຜິດກົດໝາຍບໍ່ ຫຼືຈັ່ງໃດ? ຈັ່ງໃດກໍສູ້ໆເນາະ. ຖ້າວ່າເປັນຄື ເປັນຈັ່ງທີ່ລາວວ່າ ຫຼືລາວຖືກຫຼອກມານະພີ່ນ້ອງເນາະ ໜ້າເຫັນໃຈຄືກັນ. ຄົນລາວເຮົາຄືກັນ ມາທຳງານແລ້ວໂດນຫຼອກອີ່ຫຍັງມາແບບນີ້ນະ. ຈັ່ງໃດກໍສູ້ໆເນາະ ເປັນກຳລັງໃຈໃຫ້.